ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວເນາະ. ຕອນນີ້ບ່າວຈຳມ່ຳໄປເອົາຫົວສີໄຄ ມົດແດງ ແລ້ວກະສາວຫຼ້າໃຫຍ່ໄປເອົາໝາກເດື່ອມາຕຳສົ້ມກິນ. ສາວຫຼ້າໃຫຍ່ເພິ່ນກໍລົງມືແລ້ວ. ສະບາຍດີສາວຫຼ້າໃຫຍ່ ສະບາຍດີນ້ອງທົງ. ໂອ້ ໄດ້ເປງາມໄດ້ນອນແລ້ວເນາະບັດນີ້. ສະບາຍດີນ້ອງສາ. ສະບາຍດີ. ເມນູຫຍັງມື້ນີ້ກິນຊຸມ? ຕຳໝ້ຽງ. ມື້ນີ້ກໍບໍ່ໄດ້ເຮັດ ນ້ອງສາເພິ່ນຢາກກິນຕຳກ້ວຍ. ບໍ່ໄດ້ເຮັດອີກເນາະມື້ນີ້ເນາະ. ຍັງບໍ່ຮູ້ນຳເພິ່ນ ຍັງບໍ່ຮູ້ນຳເພິ່ນບໍ? ຍັງບໍ່ໄດ້ເຮັດ ເພາະບໍ່ມີແປ້ນມີຫຍັງ. ນີ້ກໍເລີຍໄປຕັດຕົ້ນໄມ້ຊ່ອຍພໍ່ເຖົ້າ ໃຫ້ແມ່ເຖົ້າເພິ່ນເຝົ້າເຮືອນ. ເຈົ້າໄປຕັດແຖວໃດເນາະ? ຢູ່ ນີ້ຕໍ່ໜ້າໝໍຄອນ ລົງມາ. ຕະ ຕຳໝ້ຽງ ໃສ່ ມາເດີ ມາເດີ ໃສ່ຂຽບໝູນຳ ຂຽບໝູ. ຫົວສີໄຄກໍງາມໆ ຄົກແມ່ເຖົ້າເນາະ ຄົກແມ່ເຖົ້າ ຄົກແມ່ເຖົ້າກັບສາກ ສາກ ສາກກັບຄົກ ຄົນລະລຸ້ນເລີຍຕິ. ຕອນນີ້ຄົກສາວຫຼ້າໃຫຍ່ມາແຕ່ເຮືອນ ກໍຊິໃຫ້ແມ່ເຖົ້າ ກໍຢູ່ເຮືອນສາວຫຼ້າໃຫຍ່ກໍມີໜ່ວຍດຽວ. ມີແຕ່ເຈົ້າ ມີ ໄປຢາກລຸກຄົນດຽວກັນໝົດ. ສ່ວນນ້ອງສາເພິ່ນກໍສັກໝາກກ້ວຍ ເພິ່ນຢາກກິນຕຳໝາກກ້ວຍ ຕຳໝາກກ້ວຍໃສ່ມົດແດງ. ຫົວມັນລາຍແດງ ໃສ່ມົດແດງ. ມັນລາຍແດງ ບໍ່ໄດ້ກິນ ຫາແຕ່ແນວກິນເນາະ. ມັນຫາກໍເປັນແຕ່ ບໍ່ ຫົວສີໄຄເຮົາຂາດນ້ຳເນາະ ມັນຈຶ່ງແດງເນາະ. ແມ່ນ. ປົກກະຕິຫົວມັນຂາວ ປົກກະຕິຫົວມັນສີຂາວ ເພາະວ່າເຮົາຢູ່ໃກ້ນ້ຳ ເຮົາກໍບໍ່ໄດ້ຫົດມັນ ບໍ່ໄດ້ສູບຫົດມັນ. ບໍ່ຄ່ອຍໄດ້ຢູ່ ຫາກໍໄດ້ຢູ່ຫວ່າງເຮັດ ກັບເຮັດບ້ານໃຫ້ພໍ່ເຖົ້ານີ້ແຫຼະ. ເຮັດຕູບແລ້ວພຸ້ນແຫຼະ ຈຶ່ງອັນໄປເຮັດເຮືອນຄົວໃຫ້ແມ່ຢູ່ເຊໂນໃຫ້ມັນແລ້ວ ເຫຼືອບໍ່ຫຼາຍ ເຫຼືອເທຄານທັບ ແລ້ວກໍກໍ່ສຸດ ແລ້ວກໍເຂົ້າບານປະຕູ ແລ້ວກໍແລ້ວ. ຊິໄດ້ໄປຢືມມັນກົບຢູ່ຂ້າງບ້ານມາກ່ອນນະ ບໍ່ມີກົບ. ໂອ້ ດີໃຈ ນອນເປແລ້ວດີໃຈ ແກວ່ງແຂ້ງແກວ່ງຂາ. ສະບາຍດີ ສະບາຍດີກ່ອນ ສະບາຍດີກ່ອນ ຖູຫຍ້າ ຖູຫຍ້າກ່ອນເດ້. ເອີ ຖູຫຍ້າ. ໄປຫາພໍ່ເຖົ້າກ່ອນ. ສະບາຍດີ. ນີ້ເນາະ ມາຈະໝ່ຳສາລະໃຫຍ່ ພໍ່ເຖົ້າຄູນຕັດໂພດໃໝ່ກໍໄດ້ລົດໜຶ່ງ ຄືຊິໜ້າພໍດີ. ອໍ ໃສ່ນ້ຳກ່ອນຈຶ່ງບໍ່ໄຫງ່ ໃສ່ນ້ຳກ່ອນແມ່ເຖົ້າ ເພາະວ່າລູກຫຼານຫຼາຍຄົນ ຊ່ອຍກັນຖົມ ຊ່ອຍກັນຖົມກໍໄດ້. ໂດຍ ສະບາຍດີແມ່ເຖົ້າ. ສະບາຍດີ. ກຳລັງຕຳໝ້ຽງ ຕຳໝ້ຽງໃສ່ຂຽບໝູ. ໂອ້ ແລ້ວມີຕຳໝາກກ້ວຍໃສ່ມົດແດງ. ເອີ ໄດ້ ຈັກໜ່ອຍ ເຮັດກິນແຫຼະ ອັນ ບໍ່ ແປ້ງນົວເຮົາຊື້ມາໃຫ້ດອກ ແປ້ງນົວຄັນມັນໝົດເຮົາຊື້ມາໃຫ້. ປາອັນບັກເຂົາເມຍບັກທົງເອົາມາກໍມີ. ໂອ້ ມີ ເພິ່ນວ່າຖ້າຕອນແລງເພິ່ນວ່າ. ເອີ ພຸ້ນນະ ໂດຍ ຈັກເພື່ອເພິ່ນຢາກຈະເຮັດ. ປ້າ ພຸ້ນ ສາວນ້ອຍ ຍັງຊິກອງຟືນຊ່ອຍສາວນ້ອຍກ່ອນເນາະ. ສະບາຍດີສາວນ້ອຍ ສະບາຍດີ. ແຊມໃສ່ໝົດເລີຍເນາະ. ປາກເຈົ້າ ປາກເຕົາເຈົ້າຢູ່ຝັ່ງນີ້ບໍ? ເອີ ຍັງບໍ່ທັນໄດ້ຕໍ່ເດ້ເນາະ. ປາກຢູ່ຝັ່ງ ຮະ? ທາງພີ້ຕິ? ບໍ່ ທາງທາງ. ເອົ້າ ລາວຂຶ້ນໃສ່ໄມ້ໃຫຍ່ຢູ່ທາງຕົ້ນ. ເອີ ອັນປາກແບບນີ້ບໍ່? ແມ່ນ ປາກນ້ອຍ ມັນຢູ່ທາງໜ້ານີ້. ໃຊ່ ມັນນີ້ຫົວແລ້ວລົມມາທາງພີ້ ແລ້ວແຕ່ຖະໜັດ ບາງເທື່ອລົມຍາມມື້ແລງມາ ມັນກໍປ່ຽນທິດ. ອັນນີ້ຄືຊິໃສ່ທາງໜ້າ ບໍ່ໄດ້ແຊມໃສ່ເລີຍ ແຊມໃສ່ມັນເຕັມເລີຍເນາະ ກົກໄມ້ໃຫຍ່ແມ່ນບໍ່? ເອົາ ຊ່ອຍກັນ ມີຫຍັງກໍແບ່ງກັນກິນ. ດຽວແນ່ເນາະ ຈັກອັນໃດຍາກລູກແມ່ນບໍ່? ອັນນີ້ພໍແລ້ວແມ່ນບໍ່? ກົກໄມ້ນ້ອຍເລີຍເດ້ນີ້ ກົກໄມ້ນ້ອຍເລີຍ ໝົດແລ້ວ. ຈັກລົດນີ້? ສອງລົດ ສອງລົດຫັ້ນເດ້. ໂອ້ ລົດທີສາມມາເລີຍ. ພໍແຕ່ສອງລົດ. ຂອງເຈົ້າລຸແລ້ວນີ້ ເຈົ້າບໍ່ແນ່ ໂຕນີ້ຕ້ອງໃສ່ຟືນນ້ອຍກ່ອນ ເຫັນບໍ່? ໂອ້ຍ ຂອງເຈົ້າບໍ່ໄໝ້ ເຈົ້າຕ້ອງວາງໄມ້ນ້ອຍທາງລຸ່ມກ່ອນ ແລ້ວເອົາໄມ້ໃຫຍ່ຂຶ້ນເທິງ. ຍັງບໍ່ທັນລຽງເຂົ້າໃຈປານໃດເນາະ ສາວນ້ອຍເນາະ ຄ່ອຍຮຽນໄປ. ນີ້ເຫັນບໍ່ ຍັງເປັນໂປ່ງ. ເອົາ ຄ່ອຍຮຽນຮູ້ໄປ ຮຽນສານເປນຳເດີ ສານເປໃຫ້ລູກນອນໄດ້ນີ້. ຮຽນເຮັດ ຄືແມ່ເຖົ້າເວົ້າແຫຼະ ທຸກຢ່າງກໍຕ້ອງໄດ້ຮຽນຮູ້ເບິດ. ບໍ່ຕ້ອງປ່ອຍແຮງສາວນ້ອຍ ຂອງຄືນເຈົ້າມັນໜ້ອຍ ປ່ອຍແຮງມັນລຸບໍ່ໄດ້ຖ່ານເດ້. ແລ້ວເຮົາກໍຕໍ່ອອກມັນ ຕໍ່ປາຍມັນອອກ. ໃຜຊິຕັດຄຸດໄມ້ໃຫ້ບັດນີ້? ຕັດເອງ ຕັດເອງ ຈະໄດ້ຍາກລູກເນາະ. ຕັດອັນໝູ່ນີ້ແຫຼະ ໃກ້ໆນີ້ແຫຼະ. ເພື່ອມາຮອດບໍ່? ມີຖົງຢາງໃຊ້ແນ່ເນາະ ມີຢາງ ຢາງຕິດລົດມັດນະ ຢາງຕິດລົດມັດ. ຢາງລາດ້າແຫຼະ ບໍ່ຖືກບໍ່? ບໍ່ຖືກຊ້ຳເນາະ. ເອົາ ເອື້ອຍກອບຄືພຽງກັນຂຽນຫຼິ້ນເລີຍ ທັງບໍ່ທັງຫາ ໄປໄດ້ຕໍ່ອອກ ຍັງຊິຕໍ່ອອກອີກບໍ່ນີ້? ຮະ? ມີເຫັນໃດ ມີເຫັນໂຕໜຶ່ງໃດ ແລ່ນໄປແລ່ນມາ. ນີ້ເຫັດທີ່ເຫັນ ເຫັດກິນນັ້ນນະບໍ່? ເຂົາຍັງບໍ່ທັນໄດ້ໂຕໜຶ່ງ ມັນອອກມາກິນນ້ຳເດ້ ນີ້ ປາກທໍ່ແຫຼະພໍ່ເຖົ້າເອີຍ ມັນອອກມາເລື້ອຍໆ ປາກທໍ່ພໍ່ເຈົ້າຊາບານ ນັ້ນແຫຼະ ມັນອອກມາ ອອກມາກິນປາກິນຫຍັງ. ຕົ້ມຫຼັງກ່ອນບໍ່? ໃສ່ກິນໃສ່ແລ້ວເນາະ ກິນນ້ຳແລ້ວ ກາງເວັນແຫຼະປ່ອຍແຮງ ກາງຄ່ຳມາແຫຼະຄ່ອຍປ່ອຍ ເຮົາກໍບໍ່ເມື່ອຍ ເບິ່ງບໍ່ລົງ. ໃສ່ວາງໃສ່ໜ້ອຍ ແລ້ວແຈກເອງນະ ໃສ່ວາງໃສ່ປາແລ້ວກໍໄດ້ບໍ່ປຽກ ໃສ່. ຕອນນີ້ກໍຊ່ອຍສາວນ້ອຍກອງແລ້ວ ມັນຊິມາຖົມຖ່ານຊ່ອຍພໍ່ເຖົ້າຄູນຕໍ່ບັດນີ້ ຊ່ອຍໄປຊ່ອຍມາ. ເພິ່ນຕັກນ້ຳໃສ່ລໍ. ຂົນລົງໝົດເລີຍເນາະພໍ່ເຖົ້າ ເອົາລົດໄຖໄປໄວ້ ປົດທາງຫຼັງກ່ອນ. ໝົດເດີ ມີມົດແດງ. ໂອ້ຍ ມົດແດງຫຼາຍແທ້ ນີ້ ຫຼາຍ ຫຼາຍມົດແດງ. ໂອ້ ແມ່ເຖົ້າຄຳບໍ່ອອກມາມື້ນີ້ເນາະ ມາຈັງຫວະ ເຂົາຕັ້ງໂທລະທັດໃຫ້ບໍ່ຈັກ ເບິ່ງໂທລະທັດບໍ່ຈັກ ບໍ່ເຫງົາເດ້ ຄັນມີໂທລະທັດເນາະ. ມີທີວີເບິ່ງ. ລາວກໍຄິດຮອດຢູ່ພີ້ແຫຼະ ຢາກມາຫຼິ້ນມາຫົວ. ມີໂທລະສັບ ເບິ່ງນ້ອຍກ່ອນເດີ ຕົວໃດມັນໃຫຍ່. ມເອົາເດີ. ພໍດີພໍເຮົາວ່າເນາະ. ໜ້ອຍໜຶ່ງ ບໍ່ພໍກໍໜ້ອຍໜຶ່ງ ພໍຢູ່ດອກ. ລ້ຽງໄປລ້ຽງມາມັນໜາເດ້. ພໍໃຫ້ມັນຖົມເຄິ່ງໜຶ່ງກ່ອນ. ທາງຫຼັງກ່ອນ. ຖົມເຄິ່ງໜຶ່ງ. ພໍທາງຫຼັງເລີຍ. ປີກໄມ້ເດ້ເນາະ ໄດ້ປີກໄມ້ກ່າຍຍາວເລີຍເນາະພໍ່ເຖົ້າ. ໂອ້ ປີກໄມ້ ໄມ້ເກດຂອງມັນ ໄມ້ເກດຂອງ ໂອ້ຍ ພໍ ພໍ່ເຖົ້າເອີຍ ລົດໄຖໜຶ່ງເນາະ. ພໍ ພໍ ເອົາ ຝາກພໍ່ແມ່ເປັນກຳລັງໃຈພໍ່ເຖົ້າແມ່ເຖົ້າ ສາວນ້ອຍ ສາວແອນນາ ແມ່ເຖົ້າຄຳ ນ້ອງທົງ ເປັນກຳລັງໃຈໃຫ້ໝົດທຸກຄົນເດີ ພໍ່ແມ່ພີ່ນ້ອງ. ຮອດນີ້ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໄດ້ບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາ ໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດແນວໃດ ປະສົບຜົນສຳເລັດໃນໜ້າທີ່ການງານ. ໂດຍຝາກພໍ່ແມ່ເປັນກຳລັງໃຈຄອບຄົວບ່າວຈະໝ່ຳ ກົດຕິດຕາມບ່າວຈະໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ ເຈີກັນຄລິບໜ້າເດີ. ສະບາຍດີເດີແມ່ເຖົ້າ ລູກຫຼານມາຊ່ອຍກະ ຊ່ອຍເຫື່ອຊ່ອຍແຮງແມ່ເຖົ້າເອີຍ ກະເບົາໄປເນາະພໍ່ເຖົ້າ ກະເບົາໄປ ເບົາແຮງໄປ. ໃຜກໍໄດ້ເປນອນຂອງໃຜຂອງມັນແຫຼະ ນ້ອງທົງກໍໄດ້ ແມ່ເຖົ້າກໍໄດ້ ສາວຫຼ້າໃຫຍ່ກໍໄດ້. ໃຜກໍເອົາໃຫ້ເພິ່ນວ່າ ກໍຄ່ອຍຊານເອົາວ່າ ຕົວເອງຊານເອົາ. ໂດຍ ບອກໃນນາງ ໄປອ່ານໃນນາງ. ຍັງເຫຼືອສາວນ້ອຍ ສາວນ້ອຍມີແລ້ວບໍ່ເປຜູກໃຫ້ລູກນອນຢູ່ທາງໃນນະ? ຕ້ອງຮຽນຊານເດີສາວນ້ອຍກະ. ມາເບິ່ງແລ້ວກະຮຽນຊານນຳເຂົາ. ແມ່ນ ໂດຍ ເອົາ ພໍ້ກັນຄລິບໜ້າພໍ່ແມ່ພີ່ນ້ອງ ຢູ່ດີມີແຮງເດີທຸກໆທ່ານ ພໍ່ໆແມ່ໆ ພີ່ໆນ້າໆ ທຸກຄົນ.